ມື້ນີ້ມີເລື່ອງຊິມາເລົ່າໃຫ້ຟັງ ຄືແບບນີ້ ຊິມາຝາກເຕືອນແບບວ່າຜູ້ຍິງຄືກັນຫັ້ນນະ ແບບວ່າຜົວໄປທຳງານ ຫຼືວ່າຜົວໄປເຮັດວຽກຢູ່ບ່ອນອື່ນແບບນີ້ນະ ແລ້ວໄປຕົວະເຂົາວ່າໂສດ ໄປລົມຜູ້ບ່າວວ່າໂສດ. ອັນນີ້ກໍມັກຮັກກັນແຫຼະເນາະ ມັກຮັກກັນແຫຼະ ບອກແລ້ວບອກຜູ້ບ່າວມາຫາວ່າຊັ້ນນະ ເຂົາພັດມາອີ່ຫຼີບາດນີ້ ມາອີ່ຫຼີ ມາອີ່ຫຼີໂລດ ບໍ່ຈັກແນວເຮັດແຫຼະບາດນີ້ ເຂົາມາເດ້ ບໍ່ຈັກແນວເຮັດ ຜູ້ບ່າວມາຈົນຊິຮອດບ້ານແລ້ວໂທມາ ຕົວະເຂົາວ່າ ໄປຜູກແບ້ກ່ອນເດີ ໄປເລີຍ. ພໍຜູ້ບ່າວມາຮອດ ບໍ່ຈັກເຮືອນ ບໍ່ຈັກເຮືອນແຫຼະເນາະ ໄປນັ່ງຕະຄູຢູ່ໃນແຄມທາງຫັ້ນນະ ຄົນເຫັນເຂົາເຈົ້າລະອີ່ຕົນ ກໍເລີຍເຂົ້າໄປຖາມວ່າ ໄປແນວໃດມາແນວໃດຫັ້ນນະ ລາວເລີຍບອກວ່າມາຫາຜູ້ສາວ ລາວວ່າ ມາຫາຜູ້ສາວແລ້ວໂທບໍ່ຕິດ ລາວວ່າ ເຂົາເຈົ້າກໍເລີຍໂທມາຫາຂ້ອຍວ່າ ຮູ້ຈັກບໍ່ຄົນໃນບ້ານເຈົ້າອີ່ຫຍັງຫັ້ນນະ. ຂ້ອຍກໍວ່າ ເອີ ຮູ້ຈັກວ່າ ແຕ່ວ່າເປັນແນວໃດ ຂ້ອຍວ່າ ຄືຖາມ ເຂົາເຈົ້າວ່າຜູ້ບ່າວລາວມາຫາ ຂ້ອຍກໍຕົກໃຈແຫຼະເນາະ ເພາະວ່າລາວມີຜົວຢູ່ແລ້ວເດ້ ລາວມີຜົວຢູ່ແລ້ວ ແຕ່ວ່າຜົວລາວຫາໄປທຳງານ ຂ້ອຍກໍເລີຍບອກໄປຕົງໆວ່າ ເອົ້າ ລາວມີຜົວແລ້ວໃດ໋ ຂ້ອຍວ່າ ລາວມີຜົວແລ້ວວ່າ ແຕ່ກໍຍັງບໍ່ແນ່ໃຈ ໃນໃຈຄິດວ່າ ຫືວ່າປະແລ້ວບໍ່ ຫຼືອີ່ຫຍັງຫັ້ນນະ ກໍເລີຍໂທຖາມຄົນຮູ້ຈັກ ແລ້ວເຂົາເຈົ້າບອກວ່າ ຍັງບໍ່ໄດ້ປະວ່າ ລາວຍັງມີຜົວຢູ່ ກໍເລີຍໂທບອກທາງນັ້ນວ່າ ລາວຍັງບໍ່ໄດ້ປະຜົວ ລາວມີຜົວຢູ່ວ່າ ຄັນຊິໃຫ້ລາວມາກໍໃຫ້ລາວມາໂລດແຫຼະ ແຕ່ວ່າບອກລາວວ່າລາວມີຜົວແລ້ວ ກໍເລີຍວ່ານີ້ນະ. ຄົນນະມາແຕ່ໄກໃດ໋ ຄົນມາແຕ່ປາກເຊພຸ້ນ ເໝົາລົດມາ ຕາອີ່ຕົນ ຕາອີ່ຕົນ. ເຫດການນີ້ຝາກເຕືອນຫຼາຍໆຄົນວ່າ ຖ້າຍັງມີຜົວຢູ່ ບໍ່ຄວນໄປຕົວະເຂົາແນວນັ້ນ ເພາະວ່າອີ່ຕົນເຂົາເຈົ້າເນາະ ຜູ້ຄິດອີ່ຫຼີພັດຄິດອີ່ຫຼີຫັ້ນນະ ເຮົາຫຼິ້ນໆຢູ່ ແຕ່ວ່າຜູ້ຊາຍເຂົາຄິດອີ່ຫຼີຫັ້ນເດ. ກໍເລີຍແບບຢາກໃຫ້ປະເລີກກັນຄັກແນ່ ຄ່ອຍລົມກໍໄດ້ ເພາະວ່າມັນຫຼາຍຢູ່ດອກຜູ້ຊາຍຫັ້ນນະ ບໍ່ຈຳເປັນຕ້ອງຫາຖ້າ. ຝາກຫຼາຍໆຄົນ.